ໃນຊີວິດປະຈຳວັນ ພໍ່ວິໄຊໄດ້ມາປະຕິບັດແນວໃດ ແລ້ວໄດ້ໝູນໃຊ້ທຳມະທີ່ໄດ້ຮຽນຮູ້ຈາກສູນປະຕິບັດທຳ ໃຫ້ກັບໜ້າທີ່ການງານແນວໃດ? ພະຍາຍາມຢູ່ກັບຕົນເອງໃຫ້ຫຼາຍທີ່ສຸດ ໂດຍການເຫັນຄວາມຄິດເຮົາເອງຫັ້ນ ຄຳເວົ້າເຮົາ ບາງເທື່ອເຮົາກະຢັບຢັ້ງໄດ້ ແຕ່ກະບໍ່ໄດ້ເບິດ ແລ້ວບາງຄັ້ງກະຢັບຢັ້ງບໍ່ໄດ້ ແຕ່ເຮົາກະສະດຸ້ງໄວ ແລ້ວກະຂ້ຽວໄຖ່ຖອກອອກເນາະ ກະຄືເຮົາພິພາກສາເຮົາເອງວ່າ ໂອ້ ອັນນີ້ຄຳເວົ້ານີ້ຜິດລະ ຄິດຂໍໂທດກັບຜູ້ທີ່ເຮົາເວົ້າຜິດໄປ ຄິດຂໍໂທດເຮົາເອງ ເພາະວ່າເຮົາຝຶກ ເຮົາຮູ້ວິທີແລ້ວເນາະ ກະຢູ່ກັບລົມຫາຍໃຈແຫຼະ ກະພະຍາຍາມຫາຍໃຈເຂົ້າ ຫາຍໃຈອອກເປັນຫຼັກ ກະເຮັດວຽກໄປນຳ ແລ້ວເຮັດໃຫ້ເກີດຜົນດີ ໃຫ້ເຮົາມີຄວາມຕັ້ງໝັ້ນໃນການເຮັດວຽກຫັ້ນໄວ. ໂດຍສະເພາະເວລາຍາມເຮົາເມື່ອຍ ເຮົາລ້າ ເຮົາເຫງົານອນຊີ້ເນາະ ເຮົາກະຊິໃຊ້ລົມຫາຍໃຈ ມັນກະຕ້ອງມີຢູ່ແລ້ວເນາະພໍ່ ໂດຍ ໂດຍລວມແມ່ນພະຍາຍາມຢູ່ກັບເຮົາເອງຫັ້ນແຫຼະ ໃຫ້ເຫັນແຕ່ຮ່າງກາຍເຮົາແຫຼະ ແຕ່ພື້ນເທົ້າເຮົາຈົນຮອດເຖິງຫົວເຮົາ ແບບໃຫ້ຫຼາຍທີ່ສຸດ ແຕ່ກະເວລາມັນເຮັດວຽກກະແນ່ນອນລະ ມັນກະຂາດກະເຜີໄປ ແຕ່ກະເປັນສິ່ງດຽວທີ່ວ່າເອົາມານຳໃຊ້ກັບຊີວິດຕົວຈິງໄດ້ ກະຄືເຮົາພະຍາຍາມເຫັນເຮົາເອງຫັ້ນ ຕອນເຮົານັ່ງແດ່ ເຮົາຍ່າງໄປ ກະຈະເຫັນ ບາງຄັ້ງກະມັນກະບໍ່ໄດ້ທັງເບິດ ເຮົາເປັນຜູ້ປະຕິບັດລະ ກະໃນລະດັບໜຶ່ງຫັ້ນແຫຼະເນາະ ແຕ່ກະໄດ້ເອົາມາໃຊ້ ແລ້ວກະບວກກັບການຝຶກແຕ່ລະເຊົ້າ ສ່ວນຫຼາຍຈະເປັນພາກເຊົ້າ ເພາະວ່າເປັນວຽກຊ່ວງນີ້ມັນກະຫຼາຍ ຂໍໃຫ້ໄດ້ມີຄວາມຮູ້ສຶກແບບບໍ່ໃຫ້ມັນລືມຫັ້ນນະ ເພາະຄົນເຮົາເຮັດວຽກໄປສ່ວນຫຼາຍມັນກະມີຈັງຫວະລືມເນາະ ຫຼັກໆກະແມ່ນເອົາລົມຫາຍໃຈຫັ້ນແຫຼະ ກັບການເຄື່ອນໄຫວເຮົາຫັ້ນ ໂດຍ ເປັນຫຼັກ ແລ້ວກະຄວາມຄິດກະສຳຄັນ ເພາະວ່າເຮົາເປັນສິ່ງທີ່ໃຫ້ເຮົາເຫັນເຮົາເອງ ແລ້ວເວລາເຮົາເວົ້າຫຍັງໄປ ມັນກະຈະຢັບຢັ້ງເຮົາໄດ້ຫັ້ນນະ ໂດຍ ໃຫ້ເຮົາເວົ້ານ້ອຍລົງ ແລ້ວກະຟັງຫຼາຍຂຶ້ນ ອັນນັ້ນແມ່ນວິທີທີ່ວ່າໃຊ້ປັດຈຸບັນ. ໝາຍຄວາມວ່າການຢູ່ກັບຕົນເອງເນາະ ຈະຊ່ວຍເຮົາເຫັນຕົນເອງ ເຫັນຄວາມຄິດ ຄິດຜິດຄິດຖືກ ແມ່ນແຫຼະ ຄັນເຮົາຄິດຜິດ ເຮົາກະຮູ້ທັນໄວ ແລ້ວເຮົາກະພະຍາຍາມຂໍຂະມາໂທດ ຂໍໂທດນຳຜູ້ທີ່ເຮົາຄິດຜິດຕໍ່ ແລ້ວກະຂໍໂທດນຳຕົວເອງ ກ່ອນທີ່ຈະກາຍເປັນຄຳເວົ້າ ແລະ ການກະທຳ ໂດຍ ເປັນຂໍ້ຜິດພາດເນາະ ແລະ ຕາມທີ່ນາງໄດ້ຍິນກະເປັນການສ້າງ ແລະ ຮັກສາພະລັງງານຂອງຮ່າງກາຍພ້ອມ ເພາະວ່າເວລາເຮົາເມື່ອຍ ເຮົາຈົດຈ່ອ ເຮົາເຮັດວຽກຫຼາຍ ແນ່ນອນພະລັງງານເຮົາມັນກະຕ້ອງໄດ້ລົດລົງ ແຕ່ວ່າລົມຫາຍໃຈ ການຢູ່ກັບເຈົ້າຂອງ ຊ່ວຍຮັກສາ ແລະ ສ້າງພະລັງງານດີໆໃຫ້ກັບຕົນເອງ.